ສຳລັບວິທີໃນການທີ່ຈະເບິ່ງເລກທີ່ກະເປົາຂອງເຮົາ ວ່າເຮົາຈະເບິ່ງໄດ້ຈັ່ງໃດ ຖ້າຫາກວ່າເຮົາຢາກຈະໂອນຈາກເຊນອື່ນເຂົ້າມາໃນ XR Trade ເຮົາຈະເບິ່ງເລກທີ່ກະເປົາຂອງເຮົາຢູ່ໃສໃນລະບົບຂອງ XR Trade ເບິ່ງຄລິບນີ້ໃຫ້ຈົບເນາະ. ຄືໃນການທີ່ເຮົາຈະເບິ່ງເລກທີ່ກະເປົາເດີ້ ທຸກຄົນຕ້ອງໄດ້ຢືນຢັນຕົວຕົນໃນ XR Trade ກ່ອນເນາະ ຈຶ່ງຈະສາມາດຈະເບິ່ງເລກທີ່ກະເປົາໄດ້. ໃຫ້ເຮົາເຂົ້າມາທີ່ສາມຂີດຊ້າຍມືປຶບ ເຂົ້າມາບ່ອນກະເປົາ ເຂົ້າບ່ອນກະເປົາ ແລ້ວເຂົ້າບ່ອນຄຳວ່າເຕີມເງິນ ເຂົ້າບ່ອນຄຳວ່າເຕີມເງິນນີ້ປຶບ ຕົວນີ້ຈະເປັນ ID ຂອງເຮົາທີ່ເຮົາສາມາດເຕີມຖອນພາຍໃນລະບົບຂອງ XR Trade ໂອນຫາກັນໄດ້. ຕົວນີ້ຈະເປັນ ID ສ່ວນເລກທີ່ກະເປົາຈະມາຢູ່ທາງດ້ານຕົວນີ້ ເຄືອຂ່າຍຄຣິບໂຕເນາະ ຈະມີສະເພາະຄົນທີ່ຢືນຢັນຕົວຕົນໃນ XR Trade ແລ້ວເທົ່ານັ້ນເນາະ ຈຶ່ງຈະມີ. ສຳລັບໃຜທີ່ບໍ່ໄດ້ຢືນຢັນຕົວຕົນມາ ມັນກໍຈະບໍ່ເຫັນ QR ແບບນີ້ ແລະ ມັນຈະບໍ່ເຫັນທີ່ຢູ່ ຫຼື ເລກທີ່ກະເປົາແບບນີ້. ໃຜທີ່ບໍ່ທັນໄດ້ຢືນຢັນຕົວຕົນເນາະ ນີ້ຈະເປັນວິທີໃນການເບິ່ງເລກທີ່ກະເປົາຂອງເຮົາວ່າ ເວລາທີ່ເຮົາຈະໂອນຈາກເຊນອື່ນເຂົ້າມາໃນ XR Trade ເຮົາຈະເບິ່ງ ຫຼື ເຮົາຈະເອົາເລກທີ່ກະເປົາຈາກໃສ ກໍຄືປະຕິບັດຕາມນີ້ເລີຍເນາະ.